ມາພີ່ນ້ອງ ມາເກັບຢານຳກັນບັດນີ້. ກຳລັງຊິລົກໄດ້ຕິ ຕ້ອງໄດ້ຈີມເອົາ. ນີ້ເພິ່ນວ່າ ເອົາຫຍ້າມາເຮັດຢາ ຢາທີ່ວ່າເປັນຢາແກ້ເບົາຫວານ. ເດີພີ່ນ້ອງເດີ ເປັນຢາ. ເພິ່ນວ່າເອົາທັງຮາກ. ນີ້ກໍຄືຊິພໍລະ ນີ້ເປັນຢາ ເກັບມາເຮັດຢາເດ້ນີ້ນະ ພີ່ນ້ອງເດີ. ຄືເບິ່ງເອົານີ້ລະຢາ. ເກັບທີ່ເປັນຢາ ຢາແກ້ເບິດສ່ວນຫັ້ນລະ. ຖ້າພີ່ນ້ອງເຫັນນີ້ແລ້ວກະ ຄັນຄືວ່າມັນດີກະເກັບໄປກິນລອງເບິ່ງ ອາດຊິດີ. ອັນນີ້ກໍເປັນສະໝຸນໄພທີ່ວ່າຢູ່ໃນສວນຫຼັງບ້ານ. ຕ້ອງເກັບໄວ້ນະເນາະ. ເດ້ ມັນກໍຂຶ້ນໃຫຍ່ຂຶ້ນມາເບິດແລ້ວເດ້ ທີ່ວ່າຜ່ານມາ ວ່າໃຫ້ພີ່ນ້ອງເບິ່ງ. ບາດນີ້ມັນຂຶ້ນງາມແລ້ວ ໃຫຍ່ລະ ສວຍລະ. ອັນນີ້ແມ່ນ ເອີ້ນວ່າຫຍັງເກາະ ຕົ້ນແປ້ງນົວ ກໍເປັນຢາຊະນິດໜຶ່ງເດ້ ກິນແລ້ວກໍນົວ. ອັນນີ້ຫົວສີໄຄ ຕົ້ນຢານາງຍັງບໍ່ທັນຂຶ້ນ. ອັນນີ້ເພິ່ນວ່າຕົ້ນຢານາງ ບໍ່ເຖົ້າ ເພິ່ນວ່າບໍ່ເຖົ້າຈັກເທື່ອ ມີນາງຢູ່ເລື້ອຍ. ອັນນີ້ກໍເປັນຕົ້ນຜັກຫວານ ຜັກຫວານ ແລ້ວກໍຜັກອີເລີດ ນາງເລີດ. ອັນນັ້ນກໍແມ່ນໃບຜັກໄຊ ຫຼືວ່າມະລະຂີ້ນົກ. ມັນແມ່ນຂີ້ນົກເດ້ ມັນຂີ້ແຫ້ງພຸ້ນເດ້ ນີ້ມັນໃຫຍ່ເດ້. ອັນນີ້ຜັກຫວານ ຜັກຫວານບ້ານກ້ານຕົງ. ຢູ່ນີ້ມີແຕ່ເປັນ ລ້ວນແລ້ວມີຕັ້ງແຕ່ວ່າເປັນຢາເບິດລະ. ກ້ານທູນ ແມ່ນກ້ານທູນ ກ້ານທູນນັ້ນເອງ ໄປກິນກັບຕຳບັກຫຸ່ງ ໄປກິນກັບຕຳບັກຫຸ່ງ ເອາະກໍໄດ້ ກິນກັບເອາະກັບແກງ. ໂອ້ ແກງກິນບໍ່ໄດ້ເດ້ ກິນກັບເອາະ ເຮັດເອາະກິນ. ແກງກໍໄດ້. ອັນນີ້ແມ່ນ ແກງກໍໄດ້ ອ່ອມກໍໄດ້ ອີ່ຫຍັງກໍໄດ້. ອັນນີ້ແມ່ນອັນ ໝາກເຂືອທີ່ເອົາມາຈາກກວນບ້ານເພິ່ນ ວ່າມັນເປັນບັກເອິກ ມັນບໍ່ແມ່ນ ຊິເປັນບັກເຂືອຄືນບໍ່ຈັກ. ເຂືອຄືນ. ອັນນີ້ກະບັກເຜັດ ເອົາມາຈາກຜູ້ຊ່ຽວຊານເດ້ ອັນນີ້ນະ. ມີຫຍັງກະແບ່ງປັນກັນມາປູກນີ້ລະຫວາ ປູກເລ່ນ ພີ່ນ້ອງເອີຍ ບໍ່ແມ່ນວ່າປູກອີ່ຫຼີດອກ ປູກເລ່ນ. ນີ້ກະແມ່ນວ່າສະໝຸນໄພເບິດລະ ສະໝຸນໄພກິນນະ ເພື່ອວ່າບໍ່ໃຫ້ເຈັບໃຫ້ເປັນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ. ອັນນີ້ກະແມ່ນຜູ້ອັນນະ ເຮັດສວນເດ້ ຜູ້ທີ່ເຮັດສວນ. ເວົ້າແລ້ວກະເຄີຍໃຫ້ເບິ່ງຢູ່ເດ້ ສວນກະໄດ້ ເບິ່ງແລ້ວກະເບິ່ງອີກກະໄດ້ເນາະ. ຖົ່ວກະຍັງບໍ່ທັນໄດ້ເປັນຫຼາຍ ກຳລັງຊິເປັນ. ຮະ ທຸກສິ່ງຢ່າງນີ້ກຳລັງຊິເປັນ. ກຳລັງຊິເປັນ. ບັກເຂືອບັກຫຍັງກະກຳລັງໃຫຍ່ສູງຂຶ້ນມາ ບັກຖົ່ວກະເປັນແລ້ວ ຫາກບໍ່ຫຼາຍ ກະພໍໄດ້ກິນ ເກັບໃສ່ແລງໃສ່ງາຍ. ອັນນີ້ກະແມ່ນບັກເຜັດຄືເກົ່າຫັ້ນລະ ມັນຫ້ວຍໄປແລ້ວເທື່ອໜຶ່ງລະ ມັນຊິຂຶ້ນມາອີກ. ອັນນັ້ນແມ່ນບັກຖົ່ວທີ່ວ່າສອງເຄືອສາມເຄືອວ່າລະ ຂຶ້ນມາເຕັມແລ້ວ. ບັກແຕງນີ້ກະກິນໃກ້ຊິເບິດແລ້ວລະ. ມື້ລະສອງສາມໜ່ວຍ ຍັງບໍ່ກິນແຕ່ເຄືອມັນນີ້ແຫຼະ. ມື້ລະສີ່ ໝາມັນເກີດຂຶ້ນມາກິນໃຫ້ລຽບ ຍັງບໍ່ກິນແຕ່ເຄືອມັນ. ອັນນີ້ແມ່ນບັກເຄືອບັກຖົ່ວທີ່ເວົ້າສູ່ຟັງລະວ່າເກີດມາສອງສາມເຄືອ ມັນມາມັນເຕັມເບິດວ່າຫັ້ນນະ. ເດ ມັນຂຶ້ນເຕັມເບິດແລ້ວເດ້. ກຳລັງເປັນດອກຫຼາຍ. ກຳລັງເປັນດອກ ກຳລັງຊິ ອີກທິດໜຶ່ງ ສອງທິດກະຫຼາຍລະ ກຳລັງເປັນພີ່ນ້ອງເອີຍ. ກຳລັງເປັນ. ເພິ່ນວ່າອັນນີ້ບໍ່ແມ່ນລະ ບໍ່ແມ່ນຜັກຫອມທອງເດ້ ຜັກຄາວທອງເດ້ ອັນນີ້ນະ ເພິ່ນວ່ານະ. ຜັກຄາວທອງ ຄາວຕອງ ຄົນໄທເຮົາຮຽກຄາວຕອງ ຄົນລາວວ່າຄາວທອງ. ພີ່ນ້ອງເອີຍ ຊີ້ແຫຼະ. ຍ່າງຕົວະ ຍ່າງຫຼາຍ ຕ້ອງໄປໃສ່ ເຕັມ ຍ່າງຫຼາຍມັນເປື້ອນ. ອັນນັ້ນແມ່ນວ່າບັກເຜັດ ກຳລັງເປັນ ບັກເຜັດນະ ຊື້ລືດຢູ່ພຸ້ນ. ບັກແຂ້ງຂົມຕົ້ນເກົ່າຫັ້ນລະ ໃຫຍ່ລະ ອັນໃດກະໄດ້. ຊີ້ແຫຼະ ຫຼັງບ້ານພີ່ນ້ອງເອີຍ ບໍ່ແມ່ນຊົມສວນດອກ ມາເກັບຢາ ມາເກັບສະໝຸນໄພ ໄປຕົ້ມກິນ ເຮັດຢາ. ຢູ່ຫຼັງບ້ານ ຍ່າງຫຼິ້ນໄປ ຊົມສວນຜັກຕຳນິນ. ຜັກຕຳນິນນີ້ບໍ່ຂຶ້ນຄ້າງປານນີ້. ເຈົ້າຍ່າງເຈົ້າກະມອດໄວ້ຊະ. ໂອ້ຍ ມາເຮັດຫຍັງ? ອັນນີ້ກະແມ່ນເປັນສະໝຸນໄພບໍ່ໄດ້ນີ້ນະ. ອັນໜຶ່ງຫັ້ນແມ່ນວ່າເພິ່ນ ບາງຄົນເອີ້ນຜັກຂອບແຄບ ແຕ່ຂ້າພະເຈົ້າໄດ້ຊື່ມັນວ່າຜັກພູເງິນ ທີ່ເຮົາໄປກິນ ເຮັດສະຫຼັດກິນກະໄດ້. ມັນຊິເປັນຢາແບບວ່າບຳລຸງສະໝອງ ວ່າຊັ້ນຕໍ່ໄປ. ອັນນີ້ລະແມ່ນໃບໂອສົດ ຄືຜັກຫູເສືອ ໃບຫູເສືອ ບ້ານເຮົາຫັ້ນລະ. ຖ້າຜູ້ໃດເປັນທ້ອງອືດທ້ອງຍຶງ ຫຼືວ່າທ້ອງ ກ່ຽວກັບທ້ອງນະ ແມ່ນວ່າແຕ່ລະມື້ເອົາໄປກິນ ແຕ່ລະສອງໃບໄປແຊ່ນ້ຳອຸ່ນກິນ ທ້ອງທ່ານຊິໄດ້ສະບາຍເດີ. ອັນນີ້ກະຜູ້ທີ່ເຊື່ອດອກ ຜູ້ບໍ່ເຊື່ອແລ້ວກະແລ້ວໄປ. ເຮັດໃຫ້ກັນເບິ່ງວ່າເປັນຢາ. ຄົນໃນຕຳລາ ເຫັນໃນຕຳລາເດ້ ບໍ່ແມ່ນວ່າເຮົາກະຊິມາເວົ້າເອົາເອງ ມັນມີຢູ່ໃນຕຳລາ. ເຮົາກໍຄົ້ນຫາມາເບິ່ງ ອາດຈະເປັນຢາແທ້ກະເວົ້າບໍ່ໄດ້. ສິ່ງທີ່ດີມັນກະດີເນາະ ທີ່ວ່າທີ່ເຮົາບໍ່ຮູ້ສຶກກະມີ. ບາງອັນກະໝໍເພິ່ນບໍ່ຮັບແລ້ວ ສົ່ງມາບ້ານກະຍັງຫຼາຍຄົນຢູ່ກະມີ ກະເພາະວ່າມັນກະສຸດແລ້ວແຕ່ວາດສະໜາໃຜມັນເນາະ ພີ່ນ້ອງເອີຍ. ອັນນີ້ກະເຮັດຄລິບໃຫ້ເບິ່ງຊື່ເດີ ບໍ່ແມ່ນວ່າຊິໂຄສະນາຫຍັງດອກ. ຖ້າພີ່ນ້ອງເບິ່ງແລ້ວ ຄັນຖ້າຈື່ໄດ້ ກະຖ້າເປັນພະຍາດແບບວ່າເບົາຫວານບໍ ເລືອດຫວານຫັ້ນນະ ເພິ່ນວ່າໄດບີດີ ກະເອົາໄປຕົ້ມກິນລອງເບິ່ງ ກິນຄືນ້ຳທຳມະດາເຮົານີ້ແຫຼະ. ເວົ້າເລື່ອງຫຍ້ານີ້ກະໄດ້ ຫຍ້າເປັນຢາ ວ່າຊັ້ນເທາະໄປ. ບໍ່ແມ່ນວ່າຊິເປັນຢາວິເສດໂລດບໍ? ບໍ່ແມ່ນແຫຼະ. ຫຍ້ານີ້ເຮົາກະເບິ່ງໄປ ເພື່ອວ່າມັນເປັນພິເສດຫຼືບໍ່ພິເສດ ເຮົາກະບໍ່ຮູ້ລະ. ກິນໄປເນາະ ຄັນຖ້າຜູ້ທີ່ວ່າຢາກກິນ ຄັນບໍ່ຢາກກິນແລ້ວກະຢ່າວ່າຕິກັນເດີ ບໍ່ແມ່ນໂຄສະນອກສະນາຫຍັງດອກ. ຜູ້ຂ້ານີ້ເກັບມາເປັນຢາ ຢາລ້ຽງຜູ້ຂ້ານີ້ລະ ວ່າຊັ້ນເທາະໄປ. ຍ່າງໄປກະເລື່ອງວັບເລື່ອງວັບ ຄືພີ່ນ້ອງເຫັນຫັ້ນລະ. ກະວ່າເພິ່ນວ່າແຫຼະເປັນຢາ ກະຢາກເອົາມາກິນລອງເບິ່ງຫັ້ນແຫຼະ. ຫາວ່າຊິມາເປັນຄົນທ່ຽງຄືເກົ່າບໍ່ຮູ້ແຫຼະ. ບໍ່ທ່ຽງກະແມ່ນວ່າໄປຄືຍ່າງໃຫ້ເຫັນນີ້ ພີ່ນ້ອງເອີຍ. ເປັນຊີ້ລະ. ອັນນີ້ນະ ໜ້າຜູ້ເຮັດຄລິບແລ້ວນີ້ນະ. ເປັນຈັ່ງຊີ້ແຫຼະ ຍ່າງກະເປັນເລື່ອງດັບເລື່ອງດັບຈັ່ງຊີ້ລະ ບໍ່ແມ່ນຂາເປເດ້ ຍ່າງບໍ່ທ່ຽງຊື່ໆ. ເວົ້າແລ້ວກະເວົ້າມ່ວນກັນເນາະ ພີ່ນ້ອງເນາະ. ຊື່ສົມຊື່ສາກັນເດີ ອັນໃດກະໄດ້ ເວົ້າມ່ວນກັນໄປຊື່ໆດອກ. ບາດນີ້ກະຊິໄດ້ລົບຄລິບແລ້ວ ພີ່ນ້ອງເອີຍ ເທົ່ານີ້ລະ. ບາຍເດີ ບາຍບາຍ.